ເອົາ ສະບາຍດີເນາະ, ມື້ນີ້ເຮົາຊິມາຊຸບຜັກກັນເນາະ. ນີ້ໃຊ້ມືເນາະ ສູດອິນເດຍນີ້ເນາະ. ສຳລັບເຄື່ອງຫອມເຄື່ອງເທດໃນການຊຸບຜັກ ກໍຊິມີໝາກເຜັດ, ຜັກທຽມ, ຜັກບົ່ວ, ຂີງ, ໃບງາ ໃບງາເນາະ. ເອົາ ສຳລັບໃນງາກັບຂີງ ຕຳໜ້ອຍໜຶ່ງ ບໍ່ຕ້ອງຕຳໝຸ່ນຫຼາຍ. ເອົາ ຕຳເຄິ່ງໜຶ່ງ ພໍມັນໆເນາະ. ຕຳລຽບຮ້ອຍ ຖືວ່າເຮົາຊິໃຊ້ມືເນາະ ເຮັດສູດອິນເດຍ ເຫັນບໍ່? ນີ້ ທີ່ແທ້ກໍເຮັດແບບຜູ້ດີກໍໄດ້ເນາະ ແຕ່ວ່າຕອນນີ້ເລີ່ມບໍ່ດີແລ້ວ ຫິວເຂົ້າ. ເອົາ ມາເບິ່ງກັນເລີຍເນາະ ສ່ວນປະສົມຊິມີຫຍັງແດ່ຕໍ່ໄປເນາະ. ນີ້ ເອົາ ຊາວ ຊາວໃສ່ເນາະ ບັດນີ້. ນີ້ ເຫັນບໍ່? ເກືອແປ້ງນົວບໍ່ທັນໃສ່ ລືມໄປ. ເອົາ ນີ້ເນາະ ເກືອແປ້ງນົວຢູ່ນີ້ເນາະ ເກືອຈະບໍ່ໃສ່ ໃສ່ປາແດກໄປກ່ອນ. ປາແດກ ແປ້ງນົວ ນົວນີ້ ຈວດ ອີກໜ້ອຍໜຶ່ງເນາະ ພໍ. ແລ້ວກໍອັນນີ້ເຂົ້າຂົ້ວ ນີ້ເຂົ້າຂົ້ວເນາະ ໂຣຍ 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 ໃສ່ຫຼາຍໆ ຫອມໆ. ອັນນີ້ກໍຊິເປັນງາກັບຂີງເນາະ ທີ່ວ່າເຮົາຕຳແດ່ແຫຼະ ໂຮຍໃສ່ນຳ. ຈາກນັ້ນເຮົາກໍຊາວໃສ່ກັນເນາະ ສູດອິນຕາເດຍ ອິນເດຍເນາະ. ເອົາ ຜູ້ໃດມັກໃສ່ໄມ້ຖູຄົນກໍໄດ້ ໃສ່ຕະຫຼິວຄົນກໍໄດ້ເນາະ. ເຮົາກໍບໍ່ໄດ້ບີບດອກເນາະ ແຕ່ວ່າເຮັດພໍໃຫ້ມັນເຂົ້າເນື້ອເຂົ້າໜັງ. ນີ້ ຜັກກະລືມເວົ້າເນາະ ຊິມີຜັກກາດ ຜັກຕຸ່ມແຕ່ງ ແລ້ວກະຜັກອີຫຸ່ມເນາະ ຜັກຕາມທຳມະຊາດ. ຈະແມ່ນໃສ່ຄົບ ແລ້ວກະໃສ່ເຫັດຫູໜູ ເຫັດເຂັມໄປ ກະຊິແຊບ. ນີ້ທຳມະຊາດລ້ວນໆເນາະ. ເອົາ ພ້ອມເສີບ. ແຕ່ວ່າລືມໃສ່ຫອມປ້ອມເນາະ ດຽວເອົາຫອມປ້ອມມາໃສ່ກ່ອນ. ນີ້ເນາະ ຫອມປ້ອມ ຫຼືວ່າຜັກຊີລາວ ໃສ່ສົດໆເອົາເນາະ ດິບໆ. ເອົາ ອັນນີ້ກໍຊິເປັນເມນູເສີມເນາະ ປີ້ງຊີ້ນໝູເນາະ ແຊບໆກັນເລີຍ. ເອົາ ຖືວ່າເສີບເປັນທີ່ລຽບຮ້ອຍເນາະ. ອັນນີ້ກໍຊິເປັນປີ້ງໝູ ອັນນີ້ກໍຊິເປັນຊຸບຜັກ ອັນນີ້ກໍຊິເປັນນ້ຳຕົ້ມຜັກ ອັນນີ້ຊິເປັນໄຂ່ເດັກນ້ອຍເນາະ ອັນນີ້ຜັກສະຫຼັດ ຜັກຊີ ຫອມປ້ອມ ຜັກບົ່ວເນາະ.